ຢາກໃຫ້ທຸກຄົນເຫັນເບິ່ງພາບນີ້ເນາະ ຄືຖ້າເປັນພາບຈິງ ຖ້າບໍ່ແມ່ນ AI ຖ້າເປັນພາບຈິງນະ ເລີ່ມຕັ້ງແຕ່ທະຫານ ຕຳຫຼວດ ຢັນໄປຮອດນັກຮຽນ ນັກຮຽນມັດທະຍົມ ປະຖົມ ອະນຸບານ ຄືການສອນພຶດຕິກຳປູກຝັງໃຫ້ເດັກນ້ອຍ ເລີ່ມຕັ້ງແຕ່ທະຫານ ຕຳຫຼວດ ຢັນນັກຮຽນ. ທຸກຄົນເຫັນພາບນີ້ແມ່ນບໍ່? ເປັນພາບທີ່ທະຫານກຳປູເຈຍຢຽບທຸງຊາດໄທ ແລະ ທຸກຄົນກໍເຫັນພາບລຸ່ມນີ້ແມ່ນບໍ່? ເດັກນ້ອຍ 7-8 ປີ ເອົາທຸງຊາດໄທຜູກໃສ່ຈັກກະຍານ ແລ້ວກໍລາກໄປຕາມຖະໜົນ ແລ້ວກໍມີຫຼາຍວິດີໂອ ແຕ່ບ່າວໜຶ່ງບໍ່ສາມາດທີ່ຈະເອົາມາໃຫ້ທຸກຄົນເຫັນໄດ້ ແຕ່ບ່າວໜຶ່ງຄິດວ່າທຸກຄົນທີ່ຫຼິ້ນໂຊຊຽວກໍຈະເຫັນລະວ່າ ໃນໂຊຊຽວກຸ່ມກຳປູເຈຍເນີ້ຍ ເດັກນົງເດັກນ້ອຍມັກເອົາທຸງຊາດໄທນີ້ມາຢຽບ ຊຶ່ງບໍ່ຄວນເຮັດເນາະ. ບ່າວໜຶ່ງໃນນາມຄົນລາວເດີ ບ່າວໜຶ່ງເປັນຄົນລາວ ເປັນແຮງງານລາວທີ່ມາຂາຍແຮງງານຢູ່ໃນປະເທດໄທ ມາຫາຢູ່ຫາກິນໃນປະເທດໄທ. ມັນບໍ່ແມ່ນວ່າບ່າວໜຶ່ງເຂົ້າຂ້າງປະເທດໄທເດ້ພີ່ນ້ອງ. ທຸງຊາດມັນເປັນເອກະລັກຂອງປະເທດນັ້ນເນາະ. ໜຶ່ງປະເທດມີໜຶ່ງທຸງຊາດ ບໍ່ສາມາດເຮັດຫຼາຍໆທຸງຊາດໄດ້ ແລະ ທຸງຊາດເນີ້ຍເປັນເອກະລັກຂອງປະເທດນັ້ນເນາະ. ຄວາມໝາຍຂອງປະເທດນັ້ນ ຄຳວ່າທຸງຊາດນະ ບໍ່ຄວນມີປະເທດໃດປະເທດໜຶ່ງເອົາໄປຢຽບຢ່ຳເນາະ. ທຸງຊາດເປັນເອກະລັກຂອງປະເທດ ໃຫ້ຄົນປະເທດໃດປະເທດໜຶ່ງຮູ້ວ່າ ນີ້ຄືປະເທດນີ້ ປະເທດນີ້ເນາະ. ທຸງຊາດລາວ ທຸງຊາດໄທ ທຸງຊາດກຳປູເຈຍ ຫຼືວ່າທຸງຊາດປະເທດອື່ນໆເນາະ ມັນຄືຄວາມໝາຍຂອງປະເທດນັ້ນແຫຼະເນາະ. ບ່າວໜຶ່ງເຫັນແລ້ວ ໂອ້ໂຫ ບ່າວໜຶ່ງບອກເລີຍແບບ ແມ້ກະທັ່ງບ່າວໜຶ່ງເປັນຄົນລາວ ບ່າວໜຶ່ງກໍຍັງຮັບບໍ່ໄດ້ວ່າ ຕັ້ງແຕ່ຜູ້ໃຫຍ່ປູກຝັງໄປຮອດເດັກນ້ອຍເນາະ. ໂອເຄ ທຸກຄົນ ໃຫ້ທຸກຄົນແຊວິດີໂອບ່າວໜຶ່ງແດ່ເດີ ແຊເປັນກຳລັງໃຈໃຫ້ບ່າວໜຶ່ງ ແລ້ວກະໃຫ້ຫຼາຍໆຄົນໄດ້ເຫັນນຳກັນແດ່ວ່າ ນີ້ຄືການປູກຝັງໃຫ້ກຽດ ເຂົາວ່າໃຫ້ກຽດ ແບບວ່າໃຫ້ກຽດໃຫ້ຊັງປະເທດໄທຫັ້ນນະ ພີ່ນ້ອງເຂົ້າໃຈບໍ່ເນາະ? ໂອເຄ ທຸກຄົນເອີຍ.